ນີ້ບັນຍາກາດກາງທົ່ງນາພີ່ນ້ອງເນາະ ຫຼັງຈາກທີ່ວ່າສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ກັນໃນຄ່ຳຄືນຂອງມື້ວັນທີ 31 ກັນແລ້ວ ແລ້ວກະສືບຕໍ່ເນື່ອງມາເນາະ ຈົນຮອດວັນທີ 2 ພີ່ນ້ອງເນາະ. ຮອດວັນທີ 2 ນີ້ກະຖືວ່າມີການຊຸມແຊວກັບໝູ່ເພື່ອນອ້າຍນ້ອງ ກະຖືວ່າມີໝູມາປິ່ນ. ອັນນີ້ທາງເຖົ້າແກ່ພອນເພິ່ນ ທາງເຈ້ແອັດເນາະ ວ່າເອົາໝູມາ ມື້ນີ້ກະຖາມຂ່າວຖາມຄາວຍາດຕິພີ່ນ້ອງເນາະ ທາງເຂດບ້ານປະຊຸມ. ອັນນີ້ກະເປັນ ໂອ້ ຄາຊິໂນນະກະເດເນາະ ທັງກິນເຫຼົ້າກິນເບຍໄປນຳ ຕັ້ງຄາຊິໂນໄປນຳ ບໍ່ທຳມະດານະກະເດ. ຕາມປະເພນີພີ່ນ້ອງເອີຍ ຕາມຄວາມມ່ວນຄວາມຊື່ນ ກິນແຕ່ເຫຼົ້າແຕ່ເບຍບໍ່ຄັກ ມັນຕ້ອງມີແນວນີ້. ນີ້ກະເອົາ ບໍ່ທຳມະດານີ້ກະເດ ມີ ໂອ້ຍ ປິ່ນໄປນຳ ກິນໄປນຳ ເບິ່ງໄປນຳ ເທື່ອເລັກເທື່ອນ້ອຍພີ່ນ້ອງເນາະ. ແມ່ນວ່າກິນຕອນຮ້ອນ ຟ້ອນຕອນເມົາ ເວົ້າຕອນໃຈຂຶ້ນ ເພິ່ນວ່າຈັ່ງຊັ້ນເນາະ. ໂອ້ຍ ເປັນຫວັດເປັນໄອພີ່ນ້ອງເອີຍ ຫຼາຍມື້ຫຼາຍວັນລະ ສະເຫຼີມສະຫຼອງປີໃໝ່ພຸ້ນ ເທິງຖຽງກະບໍ່ທຳມະດາ ເທິງຖຽງກະດີ ໃສ່ກັນພີ່ນ້ອງເອີຍ. ເອົ້າ ພຸ້ນ ທາງເດີ່ນກະດີ ບໍ່ແມ່ນທຳມະດາ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ປີ 2026 ໃຫ້ໂຊກໃຫ້ໝານ ຮັ່ງມີລ່ຳລວຍສູ່ຜູ້ສູ່ຄົນ. ຂອບໃຈທາງເຈົ້າພາບເພິ່ນ ໂດຍສະເພາະກະແມ່ນທາງນ້ອງໄຊພອນ ເພິ່ນເອົາໝູມາ ມື້ນີ້ມາປິ່ນ ກິນຢູ່ທາງຖຽງນາ. ໂອ້ ກະຖືວ່າຄັກກັນມື້ນີ້ພີ່ນ້ອງເອີຍ ເບິ່ງແຮມໆ ໄຟອົງຕົງເລີຍພີ່ນ້ອງເນາະ ໜັງກອບໆ. ບັນຍາກາດປີໃໝ່ ປີໃໝ່ 2026 ພີ່ນ້ອງ ເປັນມື້ທີ 2 ກັນແລ້ວຂອງການສະເຫຼີມສະຫຼອງ. ບາງເຂດກະພຸ້ນລະ ເມົາມາແຕ່ມື້ທີ 3 ທີ 25 26 27 28 29 30 ມື້ທີ 2 ຫົກເຈັດມື້ແລ້ວນີ້ພີ່ນ້ອງເອີຍ. ນີ້ ໂອ້ ອັນນີ້ເຊຟກະທະມ້າງນີ້ເພິ່ນກະດີ ທຳມະດານີ້ ທັງເມື່ອຍທັງຮ້ອນທັງຢາກນອນ ທຳມະດາ ເພິ່ນນີ້ພີ່ນ້ອງເອີຍ. ພຸ້ນ ເບິ່ງ ທັງ ກະແມ່ນໃສ່ກັນແມ່ນທຳມະດາ ມ່ວນທັງເມົາພີ່ນ້ອງ ຈັກຊິວ່າແນວໃດເນາະ. ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼາຍຄົນຫຼາຍເຂດ ໂອ້ຍ ເມົາກັນບໍ່ທຳມະດາ ມ່ວນກັນບໍ່ທຳມະດາ ຕາມປະເພນີພີ່ນ້ອງເອີຍ. ຄົນເຮົາເຮັດແນວໃດເນາະ ເພິ່ນພາສະເຫຼີມສະຫຼອງໝູ່ຄູ່ ພາມ່ວນພາເມົາ ຈັກຊິວ່າຈັ່ງໃດເນາະ. ກະຖືວ່າລຸຍກັນໄປພີ່ນ້ອງ. ມື້ນີ້ມີປິ່ນໝູ ໝູປິ່ນ ແຊບໆ ນົວໆ ຫອມໆ ນ້ຳເພິ່ນແຕ່ງມາຖ້າ ໂອ້ຍ ຄັກ ໄຟນີ້ກະຄັກ ເຕົານີ້ກະຄັກ ແມ່ນທຳມະດາພີ່ນ້ອງເອີຍ. ມີວຽກເຈົ້າມັນຍັງພາກັນມາກິນ ກິນນຳບໍ່ໄດ້ ເຮັດຫຼາຍບໍ່ໄດ້ເມື່ອຍ ລັກໜີປະເພິ່ນບໍ່ໄດ້ເບິດຊ້ຳດອກ. ສັບໃຫ້ເພິ່ນໄດ້ລຳມາ ລັກມາ ມານອນເມື່ອຍ ກິນນຳບໍ່ໄດ້ຫຼາຍມື້ແລ້ວພີ່ນ້ອງເອີຍ. ເອົາກັນມາຕັ້ງແຕ່ພຸ້ນລະ ທີ 25 26 27 28 29 30 31 ໜຶ່ງ ສອງ ຫ້າ ຫົກ ເຈັດມື້ ບໍ່ໄຫວ ຍອມພີ່ນ້ອງເອີຍ ຍອມເດ້ ບໍ່ໄຫວແລ້ວກະຍອມກິນຫຼາຍກະດີ. ໂອ້ ແຕ່ວ່າຄັກ ແຕ່ວ່າຄັກແທ້ນີ້ແຫຼະ ແຕ່ວ່າຄັກກະດີ. ເອົາຜູ້ກິນໄດ້ພີ່ນ້ອງເນາະ ຜູ້ກິນບໍ່ໄດ້ກະວ່າເມື່ອຍ. ນີ້ໝູປິ່ນ ໝູປິ່ນພີ່ນ້ອງເອີຍ ສີມືບໍ່ແມ່ນທຳມະດາ ເຊຟກະທະມ້າງເຮັດເທົ່ານີ້ ເພິ່ນຫອມງອຍໆ ຈັດໃສ່ໄຟຈວດຈາດ ຈວດຈາດ. ໂອ້ຍ ຄັກພີ່ນ້ອງ ເບິ່ງເລີຍ ເປັນຕາອອນຊອນ. ສ່ຳນີ້ສາກ່ອນພີ່ນ້ອງເອີຍ ໃຫ້ເບິ່ງພາບບັນຍາກາດສະເຫຼີມສະຫຼອງປີໃໝ່ ຫຼາຍມື້ພໍສົມຄວນລະ ເຫງົາ ຜູ້ເວົ້າຜູ້ພາກນີ້ກະເຫງົາລະ ບໍ່ໄດ້ ເມື່ອຍ ຫຼາຍມື້ຫຼາຍວັນລະ ຍົກເຈາະກະດີ. ເອົາ ສ່ຳນີ້ສາກ່ອນ.